ເລື່ອງທີ່ກຸງຈະເລົ່າຕໍ່ໄປນີ້ເປັນເລື່ອງລາວຂອງແມ່ ແລະ ກຸງໄດ້ຕັ້ງຊື່ເລື່ອງນີ້ວ່າ ຊາຍປິດສະໜາມາຈາກໃສບໍ່ຮູ້. ພໍ່ແມ່ຂອງກຸງໄດ້ແຍກທາງກັນຕັ້ງແຕ່ກຸງຢູ່ໃນທ້ອງແມ່ແລ້ວ. ແມ່ຂອງກຸງອາໄສຢູ່ນຳພໍ່ເຖົ້າແມ່ເຖົ້າ ແລ້ວພໍ່ເຖົ້າແມ່ເຖົ້າຊຶ່ງເປັນພໍ່ແມ່ຂອງແມ່ຂອງກຸງເນາະ. ແລ້ວຕໍ່ມາແມ່ຂອງກຸງໄດ້ໃຫ້ກຳເນີດກຸງ ແລ້ວຕໍ່ ຢູ່ມາມື້ໜຶ່ງ ມີຊາຍຄົນໜຶ່ງ ມີຊາຍປິດສະໜາ ມາຈາກໃສບໍ່ຮູ້ ມາຂໍນອນພັກຢູ່ເຮືອນພໍ່ເຖົ້າແມ່ເຖົ້າ. ແລ້ວຄືນນັ້ນພໍຕົກກາງຄືນມາ ຊາຍຄົນດັ່ງກ່າວນອນຢູ່ຫ້ອງຮັບແຂກ ແລ້ວ ໃນສະໄໝນັ້ນຍັງບໍ່ທັນມີໄຟຟ້າ ພໍ່ເຖົ້າແມ່ເຖົ້າຂອງກຸງຍັງບໍ່ທັນໄດ້ຕໍ່ໄຟເຂົ້າເຮືອນເທື່ອ ໃຊ້ທຽນເອົາ. ຄືນນັ້ນແມ່ຂອງກຸງມັກຈະໄຕ້ທຽນໝົດຄືນ ເພາະກຸງມັກໄຫ້ເນາະ ຕອນນັ້ນກຸງກໍຍັງນ້ອຍເດ້. ແລ້ວຊາຍຄົນນັ້ນນອນຢູ່ຫ້ອງຮັບແຂກ ລາວນອນໂກນແລ້ວກໍກັດແຂ້ວ ແລ້ວແມ່ຂອງກຸງພະຍາຍາມເອີ້ນພໍ່ເຖົ້າແມ່ເຖົ້າຢູ່ຂ້າງໆຫ້ອງ ແຕ່ພໍ່ເຖົ້າແມ່ເຖົ້ານອນຫຼັບສະໜິດ ບໍ່ຮູ້ສຶກໂຕ ແລ້ວກໍແມ່ຂອງກຸງໄດ້ເອີ້ນພໍ່ເຖົ້າແມ່ເຖົ້າຫຼາຍເທື່ອແລ້ວ ຊາຍຄົນນັ້ນໄດ້ຕອບແມ່ກຸງວ່າ ໄດ້ບອກແມ່ກຸງວ່າ ຫຍັງ ເອີ້ນພໍ່ແມ່ເຮັດຫຍັງ ນອນແມ້ ປິດໄຟແລ້ວກໍນອນ ປິດທຽນນັ້ນ. ແລ້ວກໍແມ່ຂອງກຸງກໍພະຍາຍາມເອີ້ນພໍ່ເຖົ້າແມ່ເຖົ້າຢູ່. ຊາຍຄົນນັ້ນກໍຍັງບອກຢ້ຳໃຫ້ແມ່ກຸງປິດທຽນ ມອດທຽນນັ້ນເນາະ. ຊາຍຄົນນັ້ນກໍຍັງຢ້ຳໃຫ້ ຢ້ຳແລ້ວຢ້ຳອີກ ໃຫ້ແມ່ກຸງປິດທຽນນັ້ນ ມອດທຽນນັ້ນ ແລ້ວກໍແມ່ກຸງຍັງດ່າລາວ. ແລ້ວກໍອີກບໍ່ດົນ ອີກຄາວໜຶ່ງ ຊາຍຄົນນັ້ນນອນຢູ່ຫ້ອງຮັບແຂກ ທັງນອນໂກນ ແລ້ວກໍກັດແຂ້ວ ແລ້ວກໍຄາງ ແລ້ວກໍຫຼັງຈາກແມ່ຂອງກຸງໄດ້ດ່າລາວ ອີກຄາວດຽວ ລາວເປັນຕຸມາລົງຂັ້ນໄດ ກໍຂຶ້ນຂັ້ນໄດ ຂຶ້ນແບບນັ້ນໝົດຄືນ. ທີ່ຈິງແລ້ວຊາຍຄົນນັ້ນເປັນຜີ ແລ້ວຢາກກິນເດັກນ້ອຍ ແຕ່ບາງເທື່ອຜີເຮືອນອາດຈະຄຸ້ມຄອງຄົນໃນເຮືອນ ແລ້ວຊາຍຄົນນັ້ນບໍ່ສາມາດເຮັດຫຍັງກຸງກັບແມ່ໄດ້. ຄືນນັ້ນກຸງກໍໄຫ້ ແລ້ວພໍຕອນເຊົ້າມາ ແມ່ຂອງກຸງກໍໄດ້ເລົ່າເລື່ອງລາວນີ້ໃຫ້ພໍ່ເຖົ້າກຸງຟັງ ແລ້ວລາວຂໍນອນອີກຄືນໜຶ່ງ ແລະ ພໍ່ເຖົ້າຂອງກຸງຖາມລາວວ່າ ມື້ຄືນນີ້ເຈົ້າເຮັດຫຍັງໃຫ້ຫຼານຂ້ອຍກັບລູກສາວຂ້ອຍ? ຖ້າເກີດຫຍັງຂຶ້ນກັບຫຼານຂ້ອຍກັບລູກສາວຂ້ອຍ, ຂ້ອຍຈະຂ້າເຈົ້າ. ແລ້ວກໍຊາຍຄົນນັ້ນເບິ່ງແມ່ຂອງກຸງລັກສະນະມຶນ ລັກສະນະຢາກຮ້າຍ ແລ້ວກໍບໍ່ໃຫ້ນອນໃດ ໄປ ໄປທາງໃດລະໄປ. ແລ້ວກໍລາວຍັງອອກໄປຈາກເຮືອນຂອງພໍ່ເຖົ້າແມ່ເຖົ້າຕັ້ງແຕ່ຄືນນັ້ນ. ຖ້າພໍ່ເຖົ້າແມ່ເຖົ້າໃຫ້ລາວນອນອີກ ບາງເທື່ອກຸງອາດຈະບໍ່ນັ່ງມາເລົ່າຢູ່ຕອນນີ້. ແລະ ອັນນີ້ກໍເປັນເລື່ອງລາວທີ່ມີຊື່ວ່າ ຊາຍປິດສະໜາມາຈາກໃສບໍ່ຮູ້.